ປົດເລກແລ້ວບໍ່? ຍັງຕິ? ຮະ? ຍັງບໍ່ໄດ້ປົດເລກຕິ? ເອົາອອກມາ. ປົດແລ້ວ. ປົດແລ້ວ. ໂດຍ. ເອົາລອງເບິ່ງ. ໂອ້ ພີ່ນ້ອງເອີຍເນາະ ໃຊ້ເບິ່ງ ຕິດຈັກບາດ. ໂອ້ ທຳມະດາເດ້ນີ້ ພີ່ນ້ອງເອີຍເນາະ ເຫັນແຕ່ວ່າເກົ່າໆນີ້ກໍພໍແລ້ວເດ້ນີ້. ຕອນນັ້ນເຮົານອນ ມື້ນີ້ຝົນຕົກມັນປຽກ. ຊິລອດບໍ່? ລອດ. ແຕ່ກີ້ ແຕ່ກ່ອນເຈົ້ານອນຢູ່ນີ້ບໍ່? ໂດຍ ຄົນດຽວເຮົານອນຢູ່ນີ້ ຕອນນັ້ນນະ. ໂດຍ. ບັດນີ້ຄືເຈົ້າຄືໄດ້ຍ້າຍໄປນອນຢູ່ພຸ້ນບັດນີ້? ໂດຍ ຝົນຕົກ. ຝົນຕົກ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ. ສະບາຍດີເດີ ເນາະ ສະບາຍດີ. ໂດຍ ກຳລັງເຮັດຫຍັງອັນນີ້ເນາະ? ແກງໜໍ່ໄມ້. ຂໍອະນຸຍາດເດີ. ໂດຍ. ແກງໜໍ່ໄມ້. ໂດຍ. ໂອ້ ແກງຫາກະແລ້ວບໍ່? ໂດຍ. ໃສ ແກງໜໍ່ໄມ້. ໂອ້ ເຈົ້າແກງເອງບໍ່? ໂດຍ. ພີ່ນ້ອງເອີຍເນາະ ແກງເອງເລີຍ. ໜໍ່ໄມ້ຫຍັງນີ້ເນາະ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ອໍ ພີ່ນ້ອງເອີຍເນາະ ອັນນີ້ຕົ້ມຫຍັງຊັ້ນ? ຕົ້ມໜໍ່ໄມ້. ໜໍ່ໄມ້ຫຍັງເນາະ? ໜໍ່ໄມ້ໄລ່ຄືກັນ. ໂອ້ຍ ຢູ່ດີໆກໍໄຫ້ບາດນີ້ເນາະ. ຕົ້ມໃຫ້ລາວບ່າວກິນ. ຕົ້ມໃຫ້ຂ້ອຍກິນ. ໂດຍ. ເພິ່ນຄວັນໄຟ ພີ່ນ້ອງເອີຍເນາະ ຄິດວ່າເພິ່ນໄຫ້ຊະດອກເນາະ. ໄປຫາມາແຕ່ເຊົ້າພຸ້ນ. ໂດຍ. ໄປກັບໃຜ? ໄປກັບນ້ອງ. ໄປກັບນ້ອງ. ໂດຍ. ໄປກັບນ້ອງມາ ນ້ອງທາຍບໍ່? ໂດຍ. ນີ້ພີ່ນ້ອງພຸ້ນ. ໂອ້ ເຮົາແກງ ນ້ອງທາຍກໍຕົ້ມ. ນ້ອງທາຍເປັນຄົນຕົ້ມ ເຈົ້າເປັນຄົນແກງ. ໂດຍ. ພໍ່ກັບແມ່ໄປໃສຊະ? ໄປສັກຫຍ້າ. ໄປສັກຫຍ້າແລ້ວ. ໂດຍ. ກໍຄືເພິ່ນໄປຫາຢູ່ຫາກິນຄູ່ມື້ພີ່ນ້ອງເນາະ ນ້ອງມາຍ ພີ່ນ້ອງເອີຍເນາະ. ອັນນີ້ກໍຫາກະຕົ້ມມື້ກີ້ນີ້ເນາະ. ໂດຍ. ຊິຕັກໄປໃຫ້ໃຜກິນຊະອັນນັ້ນນະ? ເຮົາໄປກິນ. ເຮົາໄປກິນ. ໂດຍ. ກິນເຂົ້າທ່ຽງກັບອັນນີ້ເນາະ. ໂດຍ. ໜໍ່ໄມ້ນີ້ເນາະ. ໂດຍ. ກິນເບິດແລ້ວບໍ່ໝີ່ໝາກວານນີ້? ໝົດແລ້ວ. ເບິດແລ້ວ. ໂດຍ. ປາດໂທ້ ກິນຜູ້ລະຈັກຫໍ່ນະ? ໜຶ່ງ. ກິນຜູ້ລະໜຶ່ງຫໍ່. ໂດຍ. ຕອນແລງໜຶ່ງ. ໂດຍ. ເຈັດຄົນບໍ່? ແປດ. ແປດຄົນ. ໂດຍ ພໍດີເລີຍ ຄົນລະຫໍ່ເລີຍເນາະ. ໂດຍ. ພີ່ນ້ອງເອີຍເນາະ ໃຫ້ເພິ່ນເມື່ອວານແປດຫໍ່ເນາະ. ໂອ້ ພີ່ນ້ອງ ຝົນຕົກແຮງເມື່ອຄືນນີ້ເນາະ. ໂດຍ. ປຽກບໍ່ເຮືອນເຈົ້າ? ປຽກ. ມາມຸມນີ້ກໍໄດ້ນ້ອງ ມັນຮ້ອນເນາະ. ໂດຍ. ມຸມນັ້ນມັນແບບ ມັນອົບອ້າວແດ່ພີ່ນ້ອງເອີຍເນາະ. ໂອ້ ຫຼັງຄາເຮືອນມັນກໍໄດ້ເນາະ. ໄມ້ນະ ບໍ່ຢ້ານມັນກິ້ງລົງມາບໍ່ນ້ອງ? ມັນກິ້ງ. ຮະ? ມັນກິ້ງ ຝົນຕົກແຮງ. ໄມ້ນີ້ໄດ໋ ດຳໆນີ້ໄດ໋. ໂດຍ. ເອົາ ພີ່ນ້ອງເນາະ ອັນນີ້ກໍເມື່ອວານນີ້ເນາະ ໂດຍ ທີ່ວ່າທາງອ້າຍຮັກເພິ່ນຕອກໄມ້ໃສ່ ເພາະວ່າມັນຂາດເດ້ພີ່ນ້ອງ. ປະຕູເຈັດປີ ໄມ້ນີ້ ເສດໄມ້ເຮືອນລາວ ເພິ່ນເກັບມາ ເພິ່ນ ພີ່ນ້ອງເອີຍເນາະ. ກໍຄ່ອນຂ້າງຊິແບບໜັກໜ່ວງຢູ່ເຮືອນເພິ່ນເນາະ. ເອົາ ມື້ນີ້ລາວຍ່າງໄປບໍ່? ລາວບໍ່ໄດ້ຂີ່ລົດໄປບໍ່ນ້ອງ? ໂດຍ. ລົດຄັນນີ້ແຫຼະທີ່ວ່ານ້ອງມາຍເພິ່ນຂັບ ພີ່ນ້ອງເອີຍເນາະ. ລົດບໍ່ມີນ້ຳມັນ. ບໍ່ໄດ້ມີນ້ຳມັນບໍ່ນີ້ນະ? ໂດຍ. ອໍ ຂີ່ໄດ້ຢູ່ລະຫວາ? ຂີ່ໄດ້. ຮະ? ຂີ່ໄດ້ລະມັນ. ຂັບໄດ້ຢູ່. ໂດຍ. ເຈົ້າຂັບໄປເມື່ອວານນີ້ ເຈົ້າໄປຈອດຢູ່ໃນໃສຊະ? ຈອດຢູ່ສວນ. ຈອດຢູ່ໃນສວນ. ໂດຍ. ທີ່ວ່າເຈົ້າໄປຫາສອນ ແລ້ວເຈົ້າຂັບລົດຄັນນີ້ໄປ. ໂດຍ. ໄປຈອດໄວ້ຢູ່ພຸ້ນ. ໂດຍ. ໃສ່ນ້ຳມັນ 10,000. ນ້ຳມັນ 10,000. ໂດຍ. ປະມານ 20 ບາດ. ເນາະພີ່ນ້ອງ ຖ້າເປັນເງິນໄທກໍໄດ້ 20 ບາດ ກໍຄືແບບຂັບໄປນີ້ ເຈົ້າບໍ່ຢ້ານມັນພັງບໍ່? ບໍ່ຢ້ານມັນຕາຍບໍ່? ມັນຕາຍ. ຮະ? ມັນຕາຍ. ເວລາຝົນຕົກໃສ່ຫັ້ນນະ. ໂດຍ. ຢ້ານແບບວ່ານ້ຳຖືກຫົວທໍ່ຫົວທຽນມັນ ເພາະວ່າຫົວທຽນກໍບໍ່ໄດ້ມີອີ່ຫຍັງເລີຍເດ້ພີ່ນ້ອງ ນີ້ເຫັນບໍ່? ລາວມັດໄວ້ແບບນີ້ເລີຍເນາະ. ຍາມຝົນຕົກແຮງມັນຕາຍ. ຄະແນນຝົນຕົກແຮງຕາຍບໍ່? ໂດຍ. ໂອ້ ຖືກນ້ຳ ຖືກນ້ຳເນາະ. ໂດຍ. ເປັນລົດເກົ່າພີ່ນ້ອງເນາະ ແບບວ່າອັນນີ້ຫຍັງກໍບໍ່ມີເລີຍ ເສື້ອເສຍກໍບໍ່ໄດ້ມີຄຸມຫັ້ນນະ. ໂອ້ ສະພາບ ກໍຄືແບບມັດອັນນີ້ມ້ຽນໃຫ້ຄົນນັ່ງບໍ່ນີ້? ໂດຍ. ອັນນີ້ກໍໃຫ້ຄົນນັ່ງ ຝັ່ງນີ້ກໍເອົາມ້ຽນຫຍັງນີ້ເນາະ? ມ້ຽນມີດແດ່. ມ້ຽນມີດ ມ້ຽນກະຕຸງກະຕ່າບໍ່? ໂດຍ. ກະຕ່າເນາະ. ເວລາເພິ່ນລາກໄມ້ລາກຫຍັງ ເພິ່ນກໍຊິເອົາວາງໄວ້ນີ້ແຫຼະພີ່ນ້ອງເນາະ. ໂດຍ. ຄົນຂີ່ຢູ່ນີ້ກໍໄດ້. ແມ່ນບໍ່? ໂດຍ. ນັ່ງຢູ່ນີ້ເລີຍເນາະ. ໂດຍ ສອງຄົນກໍໄດ້. ສອງຄົນກໍໄດ້. ໂດຍ ເຮົາສອນ. ສອງຄົນເຮັດແບບໃດນີ້? ຜູ້ໜຶ່ງນັ່ງບັດນີ້ ຜູ້ໜຶ່ງນັ່ງບັດນີ້. ນັ່ງຄົນລະຝັ່ງ. ໂດຍ. ໂອ້ ຝັ່ງນີ້ຄົນໜຶ່ງ ຝັ່ງນີ້ຄົນໜຶ່ງ. ໂດຍ. ໂອ້ ບໍ່ຢ້ານຕົກບໍ່? ມັນຈັບ. ໂອ້ ອັນຕະລາຍເດ້ ພີ່ນ້ອງເອີຍເນາະ. ໂດຍ. ເຫັນພໍ່ເຈົ້າເວົ້າວ່າຊ້ອນກັນປະມານສີ່ຫ້າຄົນ ສີ່ຫ້າຄົນ ຄົນໜຶ່ງນັ່ງຢູ່ນີ້ ຄົນໜຶ່ງນັ່ງນີ້ ແລ້ວກໍນັ່ງນີ້ ຜູ້ຂັບ ແລ້ວກໍຜູ້ອັນນັ້ນ ຜູ້ຊ້ອນ ແລ້ວກໍຜູ້ຊ້ອນອີກ. ນ້ອງຂ້ອຍກໍໄປ. ຫື? ສາມຄົນໄປກັນ ສອງຄົນນັ່ງຢູ່ນີ້. ເຈົ້າຂັບ? ໂດຍ. ອໍ ເຈົ້າຂັບເກັ່ງແລ່ນລົດໂລດເນາະ. ໂດຍ. ພີ່ນ້ອງເອີຍເນາະ ເພິ່ນຂັບຕອນອາຍຸເທົ່າໃດກໍບໍ່ຮູ້ແຫຼະເນາະ ເພິ່ນກໍເປັນ ເພິ່ນກໍຂັບເກັ່ງແຫຼະ ເພິ່ນໄປໄດ້ທົ່ວເນາະພີ່ນ້ອງ. ລອງສະຕາດລອງເບິ່ງດູຫາ ຕິດຢູ່ບໍ່? ຕິດ. ລອງດູ ເຮີ້ຍ ເບິ່ງ. ຍັງເລັກ. ປົດເລກແລ້ວບໍ່? ຍັງຕິ? ຮະ ຍັງບໍ່ໄດ້ປົດເລກຕິ? ເອົາອອກມາ. ປົດແລ້ວ. ປົດແລ້ວ. ໂດຍ. ເອົາລອງເບິ່ງ. ໂອ້ ພີ່ນ້ອງເອີຍເນາະ ໃຊ້ເບິ່ງ ຕິດຈັກບາດ. ໂອ້ ທຳມະດາເດ້ນີ້ ພີ່ນ້ອງເອີຍເນາະ ເຫັນແຕ່ວ່າເກົ່າໆນີ້ກໍພໍແລ້ວເດ້ນີ້. ໂອ້ ຕິດໄດ້. ຕິດບາດດຽວເລີຍເນາະ. ໂດຍ. ໂອ້ ຄັກຢູ່ ຄັກຢູ່ ຕິດບາດດຽວເລີຍພີ່ນ້ອງເນາະ. ໂດຍ. ມັນມີເປີດສະວິດບໍ່? ບໍ່ມີຕິເນາະ. ໂດຍ. ຕິດໄປເລີຍບໍ່? ໂດຍ. ເບຣກມືກໍຢູ່ນີ້ເລີຍເນາະ. ເບຣກ ມືນີ້ກໍຄາໂຕນີ້. ອັນນີ້ເບຣກຫຼັງຫັ້ນແຫຼະພີ່ນ້ອງ ແຕ່ວ່າເອົາເປັນແບບກຳເອົາ. ສຸດໂຫດເນາະ ເອົາພິງໄວ້ແບບນີ້ເລີຍເນາະ. ໂດຍ. ລາວຊື້ມາພີ່ນ້ອງ ຊື້ມາກໍຕອນນັ້ນລາຄາເທົ່າໃດເດ້ ລາວເວົ້າໃຫ້ຟັງຢູ່ ແຕ່ວ່າກໍລືມແຫຼະເນາະພີ່ນ້ອງເອີຍ. ຄືຊິບໍ່ແພງປານໃດ ລາວເອົາມາປະກອບເອງລາວວ່າ. ໂດຍ. ເອົາມາສ້ອມເອົາພີ່ນ້ອງເນາະ ໂຕໃດທີ່ວ່າເຂົາເຈົ້າບໍ່ໃຊ້ງານແລ້ວ ລາວກໍເອົາມາເກັບໃສ່ເນາະ. ເກັບໃສ່ແປງໃສ່ພີ່ນ້ອງເອີຍ ລົດເກົ່າເນາະ. ໂດຍ. ພໍໄດ້ໄປເມືອໄຮ່ເນາະ. ໂດຍ. ພໍບໍ່ໄດ້ຍ່າງໄກພີ່ນ້ອງ. ແຕ່ວ່າມື້ນີ້ເປັນຫຍັງຄືບໍ່ອັນນັ້ນ ຄືບໍ່ໄດ້ຂັບລົດຈັກໄປ? ບໍ່ມີນ້ຳມັນ. ອໍ ຍ້ອນບໍ່ມີນ້ຳມັນເນາະ. ໂດຍ. ໄປຫາໜໍ່ໄມ້ບໍ່ມີຄົນຊື້ ຊ່ວງນີ້. ໂດຍ 5,000 ກໍເອົາ. ຊ່ວງນີ້ບໍ່ມີຄົນຮັບຊື້ເລີຍໜໍ່ໄມ້. ໂດຍ. ເຂົາເຈົ້າກິນຫຼາຍແລ້ວບໍ່ຈັກ. ໂດຍ. ເນາະ ອ້າຍກາຍມາຕາມທາງນະ ເຂົາເຈົ້າໄປຫາໜໍ່ໄມ້ໄຜ່ຫຍັງມາແບບຂາຍເຕັມເລີຍ ມີແຕ່ຖົງໃຫຍ່ໆເລີຍ. ໂດຍ. ເນາະ ຊ່ວງນີ້ກໍຢາກລຳບາກແດ່ເນາະ ມັນບໍ່ມີໃຜຊື້ພີ່ນ້ອງ ເວົ້າງ່າຍໆ. ຄັນວ່ານ້ອງເພິ່ນໄປຫາມາກໍແຂວນໄວ້ມື້ໜຶ່ງສອງມື້ກໍຍັງບໍ່ເບິດວ່າຊັ້ນພີ່ນ້ອງເນາະ. ມັນລົດຢາກຍາກເນາະນ້ອງເນາະ. ໂດຍ. ພີ່ນ້ອງເອີຍເນາະ ຊ່ວງນີ້ໜໍ່ໄມ້ຍັງບໍ່ຫຼາຍອອກ. ມັນອອກໝົດພູຜາແລ້ວ. ບໍ່ ເຂົາເຈົ້າຄືບໍ່ຢາກຊື້ຊະ ເປັນຍ້ອນຫຍັງ? ຄົນທີ່ວ່າເຂົາເຈົ້າກິນ ເຂົາບໍ່ຮູ້ຄືກັນເດ້ ເນາະ. ມື້ໜຶ່ງເບິດບໍ່ ສົມມຸດວ່າຫາມາໄດ້? ໝົດ ຖົງ 20 ແຕ່ວ່າມັນຖົງໜຶ່ງມັນຖືກ. ໂດຍ ບໍ່ແພງປານໃດແມ່ນບໍ່? ໂດຍ. ຖົງ 10 ພັນກໍເອົາ. ຖົງ 10 ພັນກໍເອົາຄູ່ມື້ນີ້ເນາະ. ໂດຍ 5 ພັນກໍເອົາໝົດ. ພີ່ນ້ອງ ເຂົ້າຍັງເຫຼືອເທົ່າໃດຊະນ້ອງ? ສອງກະສອບ ສອບດຽວ ໝົດເຄິ່ງໜຶ່ງ. ຍັງເຫຼືອໜຶ່ງສອບກັບເຄິ່ງໜຶ່ງ. ໂດຍ ນີ້. ໃສ ໂອ້ ສອງພຸ້ນຕິ. ເຫຼືອຢູ່ສອງ. ໂອ້ ຍັງກິນດົນເຕີບຢູ່. ໂດຍ. ອັນນີ້ເປັນເລົ້າເຂົ້າບໍ່? ໂດຍ. ບ່ອນເພິ່ນມ້ຽນເຂົ້າ ພີ່ນ້ອງເອີຍເນາະ ກະຕ໊ອບແບບນີ້ເລີຍເນາະ ມາຮົ່ວບໍ່ນ້ອງ? ເຮົາຢ້ານຝົນຕົກແດ່ມັນປຽກ. ຝົນຕົກມັນປຽກເດ້ນ້ອງ. ໂດຍ. ໂອ້ ຕອນນັ້ນເຮົານອນມັນນີ້ ຝົນຕົກມັນປຽກ. ຊິລອດບໍ່? ລອດ. ແຕ່ກີ້ແຕ່ກ່ອນເຈົ້ານອນຢູ່ນີ້ບໍ່? ໂດຍ ຄົນດຽວເຮົານອນຢູ່ນີ້ ຕອນນັ້ນນະ. ໂດຍ. ບັດນີ້ຄືເຈົ້າຄືໄດ້ຍ້າຍໄປນອນຢູ່ພຸ້ນບັດນີ້? ໂດຍ ຝົນຕົກ. ຝົນຕົກ. ໂດຍ. ອໍ ກໍຄືມັນຮົ່ວເນາະນ້ອງເນາະ. ໂດຍ. ແຕ່ກີ້ແຕ່ກ່ອນນະນ້ອງເພິ່ນນອນຢູ່ນີ້ເນາະ ໜ້າແລ້ງເຈົ້ານອນຢູ່ນີ້ແມ່ນບໍ່? ໂດຍ. ກະຕ໊ອບນ້ອຍໆ ອັນນີ້ນ້ອງມາຍເພິ່ນນອນ ພີ່ນ້ອງເອີຍເນາະ ແຕ່ກີ້ເນາະ. ໂດຍ. ແຕ່ຕອນນີ້ນອນບໍ່ໄດ້ ເພິ່ນວ່າຝົນຕົກໃສ່ພີ່ນ້ອງ. ອັນນີ້ເພິ່ນກໍຍັງ ອັນນີ້ເພິ່ນຄຸມມ້ຽນພີ່ນ້ອງເນາະ ເພິ່ນເອົາອັນນະຄຸມມ້ຽນ ຄຸມເຂົ້າມ້ຽນເນາະ ແບບວ່າຜ້າຢາງຫັ້ນເດ້ພີ່ນ້ອງເອີຍເນາະ. ໂດຍ ນີ້ແມ່ຂ້ອຍເຮັດໃຫ້ເຮືອນໂຕນີ້. ແມ່ເຈົ້າເຮັດໃຫ້ເຈົ້ານອນ? ໂດຍ. ເບິ່ງໄມ້ໂຕນີ້ເດ້. ໃສ? ໂຕນີ້. ລາວເປັນຄົນເຮັດກັບມືເລີຍບໍ່ນີ້? ໂດຍ. ແມ່ເຈົ້າເປັນຄົນເຮັດໃຫ້ເຈົ້າ? ໂດຍ. ອໍ ພີ່ນ້ອງເອີຍເນາະ ໄດ້ຈັກປີແລ້ວນີ້ເນາະ ຫຼັງຄາໂຕນີ້? ປີດຽວແລ້ວ. ໄດ້ 1 ປີ. ໂດຍ. ເຈົ້ານອນຜູ້ດຽວເຈົ້າເລີຍ ເຈົ້າຄືບໍ່ນອນກັບນ້ອງອັນນັ້ນ ນ້ອງທາຍ? ນ້ອງທາຍບໍ່ຢາກນອນ ມັນປຽກ. ບໍ່ ແຕ່ກີ້ຫັ້ນແມ ຕອນຍາມແລ້ງ ບໍ່ແມ່ນຍາມຝົນນະແມ? ເຂົານອນ. ບໍ່ໄດ້ນອນນຳກັນບໍ່? ໂດຍ. ອໍ ແຕ່ຄູ່ມື້ນີ້ກໍຍ້າຍໄປນອນຢູ່ເຮືອນຫຼັງນັ້ນເນາະ. ໂດຍ. ຂ້ອຍບໍ່ຢາກນອນຄົນດຽວ ຂ້ອຍກໍນອນຢູ່ນີ້. ເຈົ້າບໍ່ຢາກນອນຜູ້ດຽວເຈົ້າ? ໂດຍ. ຢາກນອນກັບນ້ອງ. ໂດຍ. ກໍບໍ່ໄດ້ກວ້າງເດ້ນີ້ພີ່ນ້ອງ ປະມານ 2 ແມັດ 2 ແມັດປາຍໜຶ່ງ ມັນໄດ້ຊີວິດຕີນນີ້ ເວລານອນນີ້ ນອນແບບໃດ? ນອນປິ່ນຫົວໄປແບບໃດ? ປິ່ນຫົວຢູ່ນີ້. ປິ່ນຫົວໄປພຸ້ນ. ໂດຍ. ເອົາຕີນມາພີ້. ໂດຍ. ບໍ່ ແລກໆ ອ້າຍຄິດວ່າມັນເປັນເລົ້າເຂົ້າໃດ໋. ບໍ່ແມ່ນ ມັນເປັນໝ່ອງນອນເຈົ້າເນາະ. ໂດຍ. ມັນເປັນກະຕ໊ອບ ກະຕ໊ອບນ້ອງມາຍເພິ່ນພີ່ນ້ອງເນາະ. ແລກໆ ຂ້ອຍຄິດວ່າເປັນບ່ອນອັນນັ້ນເພິ່ນຊະດອກເນາະ. ອໍ ອັນນີ້ປ່ອງຢ້ຽມບໍ່ນ້ອງ? ໂດຍ. ໂອ້ ສຸດເກີນພີ່ນ້ອງເອີຍເນາະ ບ່ອນນອນ. ແລກໆ ເຮົາຄິດວ່າເປັນໝ່ອງມ້ຽນເຂົ້າເພິ່ນເນາະ. ບໍ່ ຫາກະຊິຮູ້ເດ້ນີ້. ລາວຄ້ຳມ້ຽນແບບນີ້ເລີຍ ລາວເຮັດໄວ້ໃຫ້ລູກສາວລາວເນາະ. ໂດຍ. ພໍໄດ້ຢູ່ໄດ້ເຊົາເນາະ. ໂດຍ. ພີ່ນ້ອງເອີຍ ຝົນຕົກແຮງ ເຮົາຢູ່ເຮືອນນີ້ຕອນນັ້ນ. ບັດແລ ອັນ ຍາມອັນນັ້ນເຈົ້າກໍຍ້າຍມາຢູ່ໝ່ອງເກົ່າບໍ່? ໂດຍ. ວິດຍາມຝົນ. ໂດຍ. ເຈົ້າຊິຍ້າຍມາຢູ່ພີ້. ໂດຍ. ມັນກະເພກ່ອນແລ້ວເຂົາວ່າ. ໂດຍ. ມັນກະພັງແຫຼະ. ອັນນີ້ກະສານໃສ່ເອງບໍ່? ອັນນີ້ສານໃສ່ເອງບໍ່? ໂດຍ. ອໍ ແມ່ເຈົ້າເປັນຄົນສານ? ໂດຍ. ເຈົ້າສານເປັນບໍ່? ແມ່ເຂົາ. ສົມມຸດວ່າໃຫ້ນ້ອງສານເປັນບໍ່? ສົມມຸດວ່າໃຫ້ເຈົ້າສານ. ບໍ່ເປັນ. ບໍ່ເປັນເນາະ ແຕ່ວ່າ ໂດຍ ແມ່ນີ້ສານເປັນເນາະ. ເຈົ້າສານພີ່ນ້ອງເນາະ. ອັນນີ້ໄປເອົາມາແຕ່ພູໄດ້ເນາະ. ໂດຍ. ສານ ແມ່ເຮົາຕັດກັບພໍ່ເຮົາ. ສະແດງວ່າແມ່ເຈົ້າເຮັດນຳກັນກັບພໍ່ເຈົ້າ? ຄົນດຽວແມ່. ອໍ ແຕ່ວ່າລາວເຮັດຜູ້ດຽວລາວເປັນເນາະ. ໂດຍ. ນີ້ພໍ່ຂ້ອຍໃສ່ໂຕນີ້. ໂອ້ ລາວໃສ່ອັນນີ້ໃຫ້. ໂດຍ. ອໍ ລາວມຸງສັງກະສີໃຫ້. ໂດຍ. ສັງກະສີນີ້ເອົາມາແຕ່ໃສຊະນ້ອງ? ພໍ່ຂ້ອຍຊື້ຕອນນັ້ນ. ສັງກະສີກະເປັນສັງກະສີເກົ່າຊ້ຳບໍ່ຈັກອັນນີ້ພີ່ນ້ອງເອີຍເນາະ. ໂດຍ. ແບບວ່າມັນເຂົ້າຂີ້ໝ້ຽງໝົດແຫຼະເນາະ. 2 ແມັດປາຍ ຄູນ 2 ແມັດ ເຜີໆ ບໍ່ຮອດຊ້ຳຈາກນີ້ພີ່ນ້ອງເນາະ. ຮອດບໍ່? ໂດຍ. ບໍ່ຮອດ 2 ແມັດຕິນີ້ ຈາກນີ້ມານີ້ເນາະ ປະມານແມັດປາຍ ແມັດ 60-70 ນີ້ແຫຼະພີ່ນ້ອງເນາະ ປະມານນີ້ເນາະ. ເອົາ ພີ່ນ້ອງເອີຍເນາະ. ໂອ້ຍ ເນາະ ເລື່ອງທີ່ເລື່ອງທາງນ້ອງເພິ່ນກໍຍັງຢູ່ພີ່ນ້ອງເອີຍເນາະ ຍັງຂາດງົບຄືເກົ່າພີ່ນ້ອງເອີຍເນາະ ເພາະວ່າຕອນນີ້ຍັງ ຍັງບໍ່ໄດ້ວ່າຊັ້ນຊະພີ່ນ້ອງເອີຍເນາະ ຍັງຂາດຫຼາຍຢູ່ໃດ໋ພີ່ນ້ອງ ລະດັບ 10 ລ້ານພຸ້ນເນາະ ເພື່ອເຊັນນັ້ນເຊັນນີ້ພີ່ນ້ອງເນາະ ເລື່ອງທີ່ເລື່ອງທາງເນາະ ເລື່ອງທີ່ເລື່ອງທາງນ້ອງມາຍນ້ອງທາຍພີ່ນ້ອງເອີຍເນາະ. ໂດຍ. ຕອນນີ້ທີມງານກໍມີເງິນຢູ່ປະມານ 18,000 ພີ່ນ້ອງເອີຍເນາະ ກໍເນາະ ລໍໄປເລື້ອຍໆ ພີ່ນ້ອງເອີຍເນາະ ເບິ່ງນຳກັນເນາະ ວ່ານ້ອງສອງຄົນເພິ່ນຊິໄດ້ທີ່ໃໝ່ບໍ່ພີ່ນ້ອງເອີຍເນາະ. ກະ FC ຫຼາຍຄົນກໍຢາກໃຫ້ນ້ອງເພິ່ນໄດ້ຫັ້ນນະເນາະ ເພາະວ່ານ້ອງເພິ່ນເປັນຄົນຂະຫຍັນ ໜ້າສົງສານພີ່ນ້ອງເອີຍເນາະ. ແຕ່ລະມື້ກໍຄືແບບເພິ່ນກໍບໍ່ໄດ້ຢູ່ໃດເນາະ ໂດຍ ໄປຫາຢູ່ຫາກິນຕະຫຼອດເນາະນ້ອງເນາະ. ໂດຍ ເຮົາບໍ່ເຄີຍຢູ່ເຮືອນ ຢູ່ເຮືອນມັນປວດຫົວເດ້. ຫຍັງ? ປວດຫົວຢູ່ເຮືອນ. ຢູ່ເຮືອນປວດຫົວ. ໂດຍ. ຕ້ອງໄປຫາກິນ. ໂດຍ. ແມ່ນບໍ່? ໂດຍ. ຕັ້ງແຕ່ນ້ອຍໆບໍ່ ເຈົ້າເຄີຍໄປ ເຈົ້າໄປຕະຫຼອດ? ນ້ອຍໆ ສ່ຳນ້ອງທາຍເຮົາບໍ່ເຄີຍໄປ ເພາະເຮົາຢູ່ເຮືອນ. ແຕ່ວ່າເຈົ້າໃຫຍ່ມາເຈົ້າໄປຕະຫຼອດບັດນີ້. ໂດຍ. ໄປຫາຢູ່ຫາກິນຕະຫຼອດ. ໂດຍ. ໂອເຄ ໂອເຄຊັ້ນເນາະ. ເອົ້າ ດຽວໃຫ້ນ້ອງມາຍເພິ່ນເນາະ ໄປກິນແກງໜໍ່ມົງໜໍ່ໄມ້ກ່ອນພີ່ນ້ອງ ພໍດີເພິ່ນແກງໜໍ່ໄມ້ມື້ນີ້ພີ່ນ້ອງເອີຍເນາະ. ແກງສີມືນ້ອງມາຍ ເຮົາກໍບໍ່ເຄີຍກິນຈັກເທື່ອດອກພີ່ນ້ອງເອີຍ ຈະເປັນຈັ່ງໃດ? ຮະ? ມັນບໍ່ແຊບ. ບໍ່ແຊບ? ໂດຍ. ເອົ້າ ບໍ່ມີຫຍັງໃສ່. ເອົ້າ ຄືວ່າຊັ້ນ? ບໍ່ມີຫຍັງໃສ່. ເອີ ບໍ່ມີຫຍັງໃສ່ກໍແຊບຄືເກົ່າແຫຼະ ຊິເປັນຫຍັງ. ໂດຍ. ເນາະ ພີ່ນ້ອງເອີຍເນາະ ເພິ່ນວ່າບໍ່ແຊບ ເພິ່ນວ່າສີມືເພິ່ນ ແກງເອງແຊບເອງບໍ່ນ້ອງ? ໂດຍ. ຄັນວ່າໃຫ້ຄົນອື່ນກິນບໍ່ໝັ້ນໃຈປານໃດ. ໂດຍ. ກິນເອງກໍແຊບ. ເອີ ເຮັດເອງແຊບເນາະ. ໂດຍ ແກງເອງ. ເອົາ ເທື່ອໜ້າແກງໃຫ້ນ້າບ່າວກິນແດ່. ໂດຍ. ລອງເບິ່ງ ຢາກກິນສີມືນ້ອງມາຍເພິ່ນພີ່ນ້ອງເນາະ. ແຕ່ວ່ານ້ອງຫຼ້ານ້ອຍນີ້ເຄີຍກິນແລ້ວ ຖືວ່າຜ່ານພີ່ນ້ອງເນາະ ແຊບ. ໃນທີມງານຊຸມເພິ່ນນີ້ເນາະ ນ້ອງຫຼ້ານ້ອຍເພິ່ນກໍເຮັດກິນເປັນເນາະ ນ້ອງມາຍເພິ່ນກໍເຮັດກິນເປັນຄືກັນພີ່ນ້ອງ. ກໍບໍ່ຮູ້ວ່າລົດຊາດຊິເປັນແບບໃດ ເພາະວ່າເພິ່ນກໍ ເຈົ້າກໍເຄີຍເຮັດໃຫ້ຄອບຄົວເຈົ້າກິນຢູ່ບໍ່? ເຄີຍ. ອໍ ເຮັດຕະຫຼອດບໍ່? ໂດຍ ເຮົາເຮັດຕະຫຼອດ. ພວກປົ່ນປາພວກຫຍັງເຈົ້າກໍປົ່ນເປັນບໍ່? ໂດຍ. ຄອບຄົວເຈົ້າກິນໄດ້ກໍສະແດງວ່າກໍຜ່ານແຫຼະ. ໂດຍ. ກໍແຊບຄືກັນເດີ. ໂດຍ. ມື້ໜ້າມື້ໃນຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ດຽວຊິຊີມສີມືນ້ອງເພິ່ນເນາະ. ໂດຍ. ຈັ່ງໃດກໍຂອບໃຈຫຼາຍໆເດີ ທີ່ຫາໜໍ່ໄມ້ມາຕົ້ມສູ່ກິນເດີ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ ພີ່ນ້ອງເອີຍເນາະ ຢູ່ດີມີແຮງ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ພີ່ນ້ອງເອີຍເນາະ ເອົາ ສຳລັບຄລິບນີ້ເນາະ ເຮົາກັບນ້ອງມາຍກໍຂໍໂຕແລ້ວ. ມື້ນີ້ກໍໄດ້ສຳພາດນ້ອງເພິ່ນ ໄດ້ຖາມໄຖ່ນ້ອງເພິ່ນ. ເຮົາກໍເພິ່ງຈະຮູ້ໄດ໋ພີ່ນ້ອງວ່າ ອັນກະຕ໊ອບຫຼັງນັ້ນນະເປັນບ່ອນນ້ອງເພິ່ນຢູ່ພີ່ນ້ອງເນາະ. ກະຕ໊ອບຫຼັງນີ້ນີ້ພີ່ນ້ອງເອີຍເນາະ. ອໍ ເຮືອນນີ້ມັນເຕັມນ້ອງເລີຍນອນຢູ່. ກໍເລີຍນອນຢູ່ຫັ້ນເນາະ. ໂດຍ. ໂອເຄ ຊະພີ່ນ້ອງ ໄວ້ພໍ້ກັນໃໝ່ເດີເນາະ. ຂອບຄຸນພໍ່ແມ່ພີ່ນ້ອງ ຂອບຄຸນ FC ເບິດສູ່ຜູ້ທຸກຄົນທີ່ຕິດຕາມເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ. ເອົາ ສະບາຍດີເດີນ້ອງມາຍເດີ. ສະບາຍດີ. ໂດຍ ສະບາຍດີພີ່ນ້ອງ.